ສະບາຍດີທ່ານຜູ້ຊົມທີ່ເຄົາລົບຮັກເນາະ, ມື້ນີ້ຈະພາຊົມພາບບັນຍາກາດແບບບ້ານເຮົານັ້ນເອງ, ກໍຄືອ້າຍເຂີຍກຳລັງຊີ້ເຂົ້າເນາະ, ກໍຄືຊີ້ໃຫ້ໄທບ້ານແບບດາມເລັກດາມນ້ອຍ ແຕ່ບໍ່ຊີ້ຫຼາຍ, ຖ້າຊີ້ຫຼາຍມັນຊິພັງໄວເພໄວຫັ້ນນະ. ແລ້ວກໍອາກາດກໍໜາວແດ່ຕອນເຊົ້ານີ້ກໍໄດ້. ຢູ່ໃນຊົນນະບົດກໍມີຫ້ອງນ້ຳຢູ່ເດີ, ຫ້ອງນ້ຳມັນຈະປະມານນີ້ເນາະທຸກຄົນ. ຕື່ນເຊົ້າມາທີ່ຂາດບໍ່ໄດ້ກໍຄືຕ້ອງຜິງໄຟ, ຖ້າບໍ່ຜິງໄຟນີ້ຢູ່ບໍ່ໄດ້ອີ່ຫຼີ. ມັນໂຄດໜາວເລີຍ 7 ອົງສາ 8 ອົງສາເນີ້ຍ, ແລ້ວທີ່ທຸກຄົນຢູ່ໜາວປະມານຈັກອົງສາເນາະພີ່ນ້ອງ. ທີ່ນີ້ກໍຄືບ້ານລາຄະ ເມືອງຜາອຸດົມ ແຂວງບໍ່ແກ້ວນັ້ນເອງເນາະ. ກໍຄືບ້ານເຮືອນໃນຊົນນະບົດກໍຈະປະມານນີ້ເນາະ, ມຸງໄມ້ຝ້າ ແລ້ວກໍແອ້ມດ້ວຍໄມ້ເຫຍແບບເນີ້ຍ. ແລ້ວກໍບາງຫຼັງຄາກໍເລີ່ມມີບ້ານປູນເຂົ້າມາແທນທີ່. ເສຍດາຍຕໍ່ໄປມັນຊິແບບເຮືອນແບບດັ້ງເດີມມັນຊິເລີ່ມຈາງຫາຍ ແລ້ວກໍເຮືອນປູນກໍຈະເລີ່ມເຂົ້າມາແທນເນາະ. ໜາວບໍ່? ບໍ່ໜາວ. ໜາວ. ໂອ້ຍ ອັນນີ້ຫຼານຊາຍຄັບ. ໝູ່ບ້ານແຫ່ງນີ້ຕັ້ງຫ່າງຈາກເມືອງຮຸນກໍປະມານ 40 ປາຍໂລນັ້ນເອງທຸກຄົນ, ແລ້ວກໍຕິດຊາຍແດນຂອງເມືອງຮຸນອີກ. ສ່ວນຫຼາຍເຂົາເຈົ້າຈະໄປທາງພຸ້ນຫຼາຍກວ່າ, ໄປເມືອງພາມັນໄກເກີນ, ໄປທາງພຸ້ນກໍ 50-60 ໂລພຸ້ນແລ້ວ. ສ່ວນຫຼາຍເຂົາເຈົ້າຈະມາທາງເມືອງຮຸນ ເພາະວ່າມັນສະດວກສະບາຍ, ເສັ້ນທາງກໍໂອເຄກວ່າຫັ້ນນະ. ອັນນີ້ຄືບ້ານນ້າສາວຂອງບັບເອງ, ເພາະວ່ານ້າສາວຍ້າຍໄປຢູ່ບໍ່ແກ້ວພຸ້ນແລ້ວ, ແລ້ວກໍປະບ້ານຮ້າງຢູ່ນີ້ເນາະ. ເສຍດາຍບໍ່ມີຄົນຢູ່ເນາະ, ກໍບ້ານແປ້ນບ້ານໄມ້ແບບດັ້ງເດີມຫັ້ນລະ. ແຕ່ກີ້ບ້ານບັບກໍມີແບບນີ້ເດ້ ຢູ່ບ້ານເກົ່າກໍໄດ້, ແຕ່ດຽວນີ້ບໍ່ມີແລ້ວ. ສຸດທ້າຍນີ້ຂໍຂອບຄຸນ ແລະ ຂໍຂອບໃຈຫຼາຍໆນະຄັບ.